2001 2000 ຍຸງຫຼາຍຫວາ. ຈະໄດ້ພານໃຫຍ່ສອນ ຈະໄດ້ຈະມາຢືນຢູ່ໂຄກພີ້. ໂຕນີ້ຄື ໂອ້ ມັນຊິຫຼາຍນີ້ ຄືຊິຢ້ານຄັກເນາະເຈົ້າກັນເນາະ. ໂອ້ຍ ຢ້ານ. ນີ້ແນວຢູ່ແນວກິນເຮົາກະແກງໄກ່ນະທຸກຄົນ ແກງໄກ່ໃສ່ໜໍ່ໄມ້ສົ້ມເນາະ. ໂອ້ ເອົາ ແລ່ນເຂົ້າ ຍ່າງເຂົ້າເລື້ອຍໆ. ເອົາ ເອົາອອກມາ ເອົາໄປແມ່ທັບ ເອົາໄປເລີຍ. ເອົາ ໂຕດຽວ ໂຕດແຕກ ໂຕດແຕກ. ເປັນຕາແລ້ວຢູ່ບໍ່ພານໃຫຍ່ນີ້? ໂອ້ ບໍ່ຊົງແລ້ວ ຄ່ຳແລ້ວບາດນີ້. ໂອ້ ຟ້າກໍຮ້ອງບໍ່ຟ້າເນາະ. ທັນບໍ່ທັນ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນເຊົ້າໆທຸກຄົນ ແລະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວກຸ້ງຄົນຫາກິນນະ. ຄືມື້ນີ້ເຮົາກະຍັງບໍ່ທັນໄດ້ເດີນປ່າດອກທຸກຄົນເອີຍ ເພາະວ່າເພິ່ງລົງມາໄດ້ປະມານ 2-3 ວັນເນາະ. ກະມື້ນີ້ກະຊິມາເຮັດວຽກຊ່ອຍພານຕ້ອມເພິ່ນ ຄືມື້ນີ້ເພິ່ນປຸກຖຽງນະ ກະຖືໂອກາດມາຊ່ອຍເພິ່ນເລີຍ ແລ້ວກະພັກຜ່ອນໄປໃນໂຕທຸກຄົນ ເພາະວ່າເຮົາເດີນປ່າມັນກະຫຼາຍຄັ້ງກະເມື່ອຍແດ່ ບາງຄັ້ງກະຢາກພັກຜ່ອນເນາະ. ແຕ່ວ່າມື້ນີ້ກະຊິມາກິນກຸ້ງກິນຊິວດ້ວຍນະ ເພາະວ່າເພິ່ນມີໜອງປາ ເພິ່ນວ່າຊິພາລົງປ່າເນາະ ຊິມາກິນປານາເພິ່ນກະແມ່ນທຸກຄົນເອີຍ. ແຕ່ວ່າເຮົາມາກັນນີ້ກະມາກັນບໍ່ຫຼາຍຄົນດອກເນາະ ກະຊິມີພານໃຫຍ່ ແລ້ວກະຫົວໜ້າໃຫຍ່ກັບພານຕ້ອມທຸກຄົນ ສອງສາມຄົນນີ້ແຫຼະ. ວ່າທີມງານເຮົາບາງຄົນເພິ່ນກະຄາວຽກຄາຫຍັງເນາະ. ຄືການປຸກຖຽງເພິ່ນນີ້ກະອາດຊິບໍ່ແລ້ວດອກທຸກຄົນ ອາດຊິໄດ້ປຸກແລ້ວຍໍຊື່ໆເນາະ ເພາະວ່າໄມ້ຕອກຂອກຕາເພິ່ນກະຍັງບໍ່ທັນມີພ້ອມນະທຸກຄົນ. ແບບວ່າເຮັດໄປນຳເນາະ ພໍໄດ້ສ່ຳໃດກະເອົາວ່າຊັ້ນຊະ ເພາະວ່າເພິ່ນວ່າເພິ່ນກະບໍ່ຄ່ອຍມີເວລານະ ເພິ່ນກະເລີຍວ່າຢາກເຮັດໄປນຳ ມື້ນີ້ຢາກໃຫ້ມັນໄດ້ສ່ຳໃດກະເອົາເນາະ. ໄປຕິດຕາມຮັບຊົມນຳກັນທຸກຄົນບາດນີ້. ນີ້ໜອງປາເພິ່ນນະ ຄືໜອງປາພານຕ້ອມເນາະ ກະຊິບໍ່ໃຫຍ່ປານໃດທຸກຄົນ ກະຊິກວ້າງປະມານໜຶ່ງ ແລ້ວກະຍາວປະມານໜຶ່ງ. ເພິ່ນວ່າກະຫຼາຍຢູ່ນະປານີ້ນີ້ເນາະ ເພາະວ່າເພິ່ນລ້ຽງໄວ້ ແລ້ວກະຊິມີກຸ້ງມີຊິວນຳແຫຼະທຸກຄົນ. ບາງເທື່ອກະອາດຊິໄດ້ຊ່ອນກຸ້ງຊ່ອນຊິວເນາະ ເພາະວ່າໝູ່ເຮົາກະຢາກປ່ຽນບັນຍາກາດຄືວ່າແຫຼະ ເພາະວ່າເດີນປ່າກະກິນແຕ່ຂອງປ່າຂອງດົງຫຼາຍ ກະແຊບຢູ່ທຸກຄົນ. ແຕ່ວ່າເຮົາກະຢາກລອງມາກິນແບບນີ້ເບິ່ງນະ ກະຄືຊິຄັກຄືກັນນະ ກະຊິໄດ້ອີກຟີວໜຶ່ງນະທຸກຄົນ ກັບການກິນປູກິນປາເນາະ. ເພາະວ່າຫຼາຍຄົນກະອາດຊິເຄີຍກິນ ແຕ່ວ່າເຮັດກ່ຽວກັບການລົງປູລົງປາກະຊິອີກແບບໜຶ່ງນະ ເວົ້າເລື່ອງບັນຍາກາດ ຫຼືວ່າຄວາມຮູ້ສຶກກະວ່າແມ່ນທຸກຄົນເອີຍ. ໄປ ບາດນີ້ກຽມຂອງໄປຫາເຮັດຖຽງຊ່ອຍເພິ່ນກ່ອນເນາະ ບາດແລ້ວເຮົາຈັ່ງຊິໄດ້ມາລົງປູລົງປານະ. ສຳລັບໄຮ່ພານຕ້ອມນີ້ກະເວົ້າງ່າຍໆກະເປັນໄຮ່ຢາງພາລານະທຸກຄົນ. ໂອ້ ຕົ້ນຢາງເພິ່ນຫຼາຍເນາະ ເພາະວ່າເວົ້າງ່າຍວ່າວຽກຫຼັກໆ ຫຼືວ່າວຽກເພິ່ນນີ້ຄືເພິ່ນປູກຢາງພາລານະ ທຸລະກິດກະວ່າແມ່ນທຸກຄົນ. ຜູ້ ລວກກວ້າງນະ ຫຼາຍຂະໜາດທຸກຄົນເອີຍ. ເຮົາກະບໍ່ຮູ້ດອກວ່າຈັກຕົ້ນເນາະ. ແມ່ນໆ ເພິ່ນກະມີສວນມັນສຳປະຫຼັງນຳນະທຸກຄົນ ຜູ້ຂ້າງເບື້ອງນັ້ນເນາະ. ກະຊິມີຢາງ ແລ້ວກະມີມັນ ເວົ້າງ່າຍວ່າ ອັນນັ້ນວຽກທີ່ເພິ່ນເຮັດ ຫຼືວ່າຫັ້ນແຫຼະ ວຽກງານ ຫຼືວ່າເສດຖະກິດເພິ່ນກະວ່າແມ່ນທຸກຄົນ. ນີ້ເຈົ້າຂອງເພິ່ນກະນັ່ງຢູ່ນີ້. ຈັ່ງໃດລະ ກຽມພ້ອມແລ້ວ ເຮັດຖຽງເຮັດຫ້າງນີ້? ກຽມແລ້ວ ກຽມແລ້ວ. ໂອ້ຍ ຊິເອົາຮອດໃສມື້ນີ້ ເອົາແລ້ວຫຼືເອົາບໍ່ແລ້ວ? ໂອ້ ສ່ຳ ໄດ້ສ່ຳໃດກະເອົາສ່ຳນັ້ນເນາະ. 20 ເປີເຊັນ ສ່ຳນັ້ນ ເພາະວ່າເຮົາມານີ້ມັນກະສວຍແລ້ວເນາະ. ແມ່ນໆ. ໄວເນາະ ບ້ານກຸ້ງເພິ່ນເປັນຫົວໜ້າຊ່າງ ມີຫົວໜ້າຊ່າງມາ ໄດ້ດອກຫົວໜ້າຊ່າງ ຂ້ອຍເປັນໂຟແມນເດີ. ເອົາ ນີ້ເດ້ນີ້ ນີ້ທຸກຄົນ ນີ້ເສົາເພິ່ນນີ້ກະຊິປະມານນີ້ນະ. ມີສາມຕົ້ນນີ້ບໍ່ພານຕ້ອມ ຫຼືວ່າມີອີກ? ມີຢູ່. ໂອ້ ມີຢູ່ໄຮ່ເນາະ. ໂຕນີ້ນີ້ແມ່ນວ່າຊິແກ່ໄປເພີ່ມເນາະ. ແກ່ໄປເພີ່ມ. ໂອ້ ນີ້ເດ້ ກະບໍ່ໃຫຍ່ແຮງປານໃດທຸກຄົນ ໜ້າ 15 ເນາະ ບໍ່ເຖິງ 20. ປະມານຈັກແມັດນີ້ຄວາມຍາວນີ້? 4 ແມັດ 5. ໂອ້ 4 ແມັດ 5 ເພິ່ນວ່າ. ເອົາ ກຽມເອົາເສົາຂຶ້ນລົດໄຖເຮົາບາດນີ້ ແກ່ໃສ່ລົດໄຖໄປໄດ້ບາດນີ້. ໂອ້ ມັນໃຫຍ່ໂພດນະ. ເອົາ ຍໍລົງ ເອົາຫົວນ້ຳພັນ ນີ້ ຍໍຫົວມັນນີ້ ຫົວມັນປາຍ ຂ້າງນີ້ ຂ້າງນີ້ ໄປເລີຍ ອີກແຮງອີກ. ເອົາສຸດ. ມັນຍັງໄມ່ເປື່ອຍບໍ່? ເປື່ອຍ ເອົາວ່າມັນແຕກ ແຕກຂຶ້ນມາ. ນີ້ເອີຍ ເຮັດໂລດ ມືຫ້ອງໃສ່ໄດ໋ ມືຫ້ອງ ດັນເຂົ້າ. ວນີ້ກໍມີຕົ້ນສົນນະທຸກຄົນ ນີ້ ຄືຊິເພິ່ນເອົາມາປູກໄວ້ເນາະ ງາມອີ່ຫຼີຕົ້ນສົນ ປາໂທ້. ເຮົາກໍມາຮອດຈຸດທີ່ພານຕ້ອມເພິ່ນເຮັດຖຽງນະທຸກຄົນ ຄືຢູ່ໃນໄຮ່ເພິ່ນນີ້ແຫຼະເນາະ ໄຮ່ມັນສຳປະຫຼັງເພິ່ນກໍບໍ່ແມ່ນ ແລ້ວກໍເບື້ອງນັ້ນເພິ່ນກໍລົງຢາງນຳນະ ແຕ່ວ່າມື້ນີ້ນີ້ ໂຫ ຈົນແສບຫູແສບຕາທຸກຄົນ ຈັກໃຜຊິເປັນໃຜມື້ນີ້ ແດດນີ້ບໍ່ໃຫ້ເວົ້າເລີຍ ແດດແຮງຂະໜາດ ຍັງບໍ່ທັນເຮັດຫຍັງ ເລີ່ມເຫຍົາແດດໄດ້ໃດ໋ນີ້ ທີມງານເຮົາກໍດີ. ຈະໄດ້ພານໃຫຍ່ ໄຫວຢູ່ບໍ່ມື້ນີ້? ເອີ ບໍ່ໄຫວກໍຈຳເປັນນະ ເສຍຈະໄດ້ ເຈົ້າເລີ່ມເຫື່ອແຕກເຫື່ອແຕນແລ້ວໃດ໋ ບໍ່ທັນເຮັດຫຍັງນີ້ ຄົນມັນສົມບູນ ເອີ ຄົນສົມບູນເນາະ ເອົາ ເອົາ ແດດຈັດນະບາດນີ້ ອີຫຍັງ ຫັ້ນ 4 ເຫັນເລີຍ ເອົາເລີຍ ເອົາໃຫ້ເຂົາ 5 ເມັດລະເປັນຫຍັງ? ບໍ່ ບໍ່ມີເງິນ ຫ້ອງລະ 2 ເມັດ 5 ບໍ່ ລົງກ່ອນທາງນີ້ ບໍ່ມີເງິນ ມາໃສ່ເບິ່ງແມ່ນບໍ່ລະ 200 5 ເມັດໃຫ້ເຂົາຫັ້ນນະ ໄປເຮັດໃຫຍ່ຫຼາຍ ມີໝ່ອງຢູ່ ຖືກລະ ບໍ່ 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 ນີ້ແຫຼະ ມືເດີ ມືເດີ ມືເຈົ້າ ບໍ່ມີເງິນ ເປັນບ້າ ຊິເອົາເງິນມາໃສ່ຖຽງນີ້ໄວ້ ບອກໄດ້ ເຈົ້າຢ່າໄປຢູ່ຫັ້ນ ໂອ້ ບອກ ເອົ້າ ບັດເປັນໜ້ອຍເປັນຫຍັງ ເຂົາໃຫຍ່ ເຈົ້າບໍ່ໄດ້ມາ ເຈົ້າໄປເລີຍ ແມ່ນ ບໍ່ ຂ້າງໜ້າ ຈັບປຸບ ແມ່ນເນາະ ຊ່າງເນາະ ເອີ ເອົາໂລດເຈົ້າ ໃສອັນນັ້ນຄືຝົນເຮັດອັນນັ້ນກ້ອນໆຢູ່ ຝົນຢູ່ ໂອເຄ ຢູ່ປ່າ ຖ້າວ່າເຮັດຕັ້ງນີ້ກະຢ້ານລົມ ໂອ້ ລົມມັນແຮງ ຢ້ານລົມແຮງເນາະ ເອີ ແມ່ນ ກິນມັນຊື່ໆ ເຂດນີ້ມັນຕີນພູເດ້ ໂອ້ ແມ່ນໆ ລົມ ຕົ້ນຫົວພູນີ້ ໂອ້ ອັນຕະລາຍ ມັນເປັນດົງໃກ້ພູເນາະ ເປັນຈັ່ງໃດ ບໍ່ທັນໄດ້ເມື່ອຍຕິ? ຍັງ ຍັງ ຂຸດໆ ຂ້ອຍຊິນັ່ງເປັນກຳລັງໃຈໃຫ້ເຈົ້າດອກ ເຫັນເຈົ້າຂຸດຂ້ອຍກະເມື່ອຍແທນເດ້ ເດ້ ອາກາດມັນກະບົດແດ່ລະ ໄຄແຕ່ແດດບົດເນາະ ເອີ. ສຽມດຳເບົາ ນີ້ເດ້ ປ່ຽນເອົາຂອງພໍ່ເຖົ້າກູ ໄງຫັ້ນເຂົາວ່າ ແມ່ນ ເຮົາກໍສົງໄສຢູ່ ອັນນັ້ນ ກໍຍັງສົງໄສຢູ່ ຂອງເຈົ້າບໍ່ ຄືວ່າຂຸມເສົາຖຽງກະຂຸດແລ້ວເບິດລະທຸກຄົນ ໂອ້ ກະເດັ່ນເອົາເຫື່ອແຕກເຫື່ອແຕນໄປເນາະ ເພາະວ່າຊ່ວງນີ້ແດດນະ ໃກ້ຊິທ່ຽງນະ ກະຖືວ່າແລ້ວເບິດ ເພາະວ່າເຮົາກະຊ່ອຍກັນຂຸດຄົນລະສອງສາມຂຸມຫັ້ນແຫຼະ ກະລວມໆແລ້ວກະຊິມີຢູ່ປະມານເກົ້າຂຸມ ເພາະວ່າເສົາເພິ່ນນີ້ກະເກົ້າຕົ້ນເນາະ. ນີ້ຂຸມກະຊິປະມານນີ້ນະ ກວ້າງບໍ່ເກີນ 40 ເຊັນເນາະ ຄວາມເລິກກະປະມານ 50 ເຊັນທຸກຄົນ. ນີ້ຄືຂຸມນີ້ແຖວລະສາມຂຸມນະ ກະມີຢູ່ສາມແຖວເນາະ ນີ້ກະແຖວກາງ ນີ້ກະແຖວຂອກ ກະສາມແຖວກະພໍດີປະມານເກົ້າຂຸມ ເກົ້າຕົ້ນພໍດີ. ວ່າໜ້າໃຫຍ່ຖອດເສື້ອໃສ່ເລີຍເນາະ ຖອດເສື້ອເດ້ ໂອ້ ຮ້ອນຄັກບໍ່? ເອີ ຄັນຖອດໄຄແດ່ ເອີ ເອົາ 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 ເພິ່ນຊິເອົາໄວ້ຕົວຫົວໃດ ເສົາເຮົາກໍບາກແລ້ວເບິດນະທຸກຄົນ ນີ້ຄືບາກແບບນີ້ເນາະ ບາກແລ້ວກະຊິສະກັດອອກ ເພື່ອຊິເອົາ ອັນນັ້ນຊິຍົວໃສ່ ຫຼືວ່າຂໍ້ສອກຂໍ້ສອງທຸກຄົນເອີຍ. ນີ້ ມີແຕ່ເຮົາຊິມາສະກັດອອກບາດນີ້ ນີ້ ສະກັດແບບນີ້ທຸກຄົນ ນີ້ ສະກັດອອກແບບນີ້ເນາະ. ຕົວນີ້ເຂົາຊິໃສ່ຂໍ້ສອງແຖວຊຸມນີ້ ແລ້ວກໍຊິໃສ່ຊິຍົວເບື້ອງເທິງນະບາດນີ້. 2001 2002 ແຕ່ຂ້າວຕະກີ້ເນາະ. ບໍ່ແລ້ວ ແຕ່ຂ້າວແມ່ນຍຸງຫຼາຍຫວາ. ໂອ້ ຖາກໄປຖາກມານີ້ບໍ່ໄຫວທຸກຄົນເອີຍ ຮ້ອນແດດແຮງຂະໜາດ. ໂອ້ ແດດຕອນທ່ຽງນະນີ້ ກຳລັງທ່ຽງກວ່າໆເນາະ. ບໍ່ໄຫວລະ ຊິໄປພັກຜ່ອນກ່ອນ ເພາະວ່າມັນທ່ຽງແລ້ວເດ້ ຫິວເຂົ້າແດ່ກໍບໍ່ແມ່ນເນາະ. ໂອ້ ຮ້ອນຄັກອີ່ຫຼີບາດນີ້ ທ່ຽງແລ້ວທຸກຄົນບາດນີ້. ໂອ້ ຫິວເຂົ້າຫິວນ້ຳນະ ມີແຕ່ວ່າຊິພາກັນໄປຫາປັ່ນກິນເຂົ້າກ່ອນເນາະ. ແຕ່ວ່າແນວຢູ່ແນວກິນກໍບໍ່ທັນມີດອກ ຄືເວົ້າແຫຼະ ພວກເຮົາຊິໄປສ່ອນກຸ້ງສ່ອນຊິວນະ ຄືວ່າໄປລົງໜອງຫາປູຫາປາກິນພຸ້ນແຫຼະທຸກຄົນບາດນີ້. ນີ້ເຄື່ອງມືເຮົາຊິໄປຫາຢູ່ຫາກິນມື້ນີ້ກະແຍງທຸກຄົນ ຄືແຍງນ້ອຍນີ້ແຫຼະເນາະ. ນີ້ຊິເອົາໄປສ່ອນນະ ເພິ່ນວ່າມີປາຊິວກັບກຸ້ງນະ ຊິໄປລອງເບິ່ງເນາະ ຄັນມັນຊິໄດ້ກິນ ຢູ່ແຖວໜອງເພິ່ນນີ້ແຫຼະ. ໂອ້ ໄປ ຫຼິ້ນແຕ່ຂອງດິບເນາະເຈົ້າເນາະ. ຮະ? ຫຼິ້ນແຕ່ຂອງດິບ. ໂອ້ຍ ຂອງດິບກະກຸ້ງກະຊິວກະກິນໄດ້ຢູ່ ແຕ່ວ່າໂຕມັນຄັກກະຊອຍຈຸພຸ້ນແຫຼະຂ້ອຍມັກ. ເອົາ ແລ້ວວຽກແລ້ວງານຈັ່ງຊິພາໄປ. ເອີ ເອົາ ເອົາ ໄປ. ນ້ອງອັນເປັດກິນຫຼາຍ. ໂອ້ ຮອດແລ້ວບາດນີ້ ຮອດໜອງແລ້ວ. ເອົາ ລົງໆ ທີມງານເຮົາ ຈະໄດ້ພານໃຫຍ່ ຈະຊິລົງສ່ອນເອງ ແຕ່ວ່າຖ້ຽວນີ້ ກໍຊິນັ່ງໃຫ້ກຳລັງໃຈເຈົ້າເດີ. ຄັນມີປີກມີຫຍັງກໍຢ້ານຄືກັນແຫຼະ. ໂອ້ ເຈົ້າກໍຢ້ານບໍ່ ບັກແອອ່ອນນີ້? ໂອ້ຍ ບໍ່ທັນເຄີຍ. ຂ້ອຍແຮ່ງເມືອງມັນເດ້ ຄັນເວົ້າເລື່ອງຢ້ານ. ນີ້ຈຸດທີ່ໝ່ອງເຮົາຊິສ່ອນນະທຸກຄົນ ຄືມັນເປັນຮ່ອງນ້ອຍເນາະ ຍາວເຕີບນະ. ພຸ້ນ ຍາວມາແຕ່ພຸ້ນ ກໍຫຼາຍສິບແມັດເຕີບເນາະ ປະມານ 40-50 ແມັດພຸ້ນແຫຼະ ຄັນບໍ່ກວ່າເນາະ. ນີ້ ກໍຄືຊິຊົງຊິມີຢູ່ນະ ກຸ້ງຊິວນີ້ເນາະ ເພາະວ່າມັນມີແໜນຳນະທຸກຄົນ ຄືເປັນໜອງທຳມະຊາດເນາະ ບໍ່ໄດ້ວ່າໜອງທີ່ວ່າເພິ່ນຫຼຸດເພິ່ນເບີກນະ. ນີ້ ຄືມັນເກີດຂຶ້ນເອງຕາມທຳມະຊາດໜອງນີ້ ໂດຍການເຊາະເກືອນຂອງນ້ຳຝົນ ຫຼືວ່າຍາມຊ່ວງລະດູຝົນຕົກແຮງນີ້ທຸກຄົນ. ນ້ຳກໍຊິເປັນສີຂຸ່ນໆໜ້ອຍໜຶ່ງເນາະ. ເອົາ ມາລຸຍກັນເລີຍທີມງານເຮົາ ລຸຍເລີຍພານຕ້ອມບາດນີ້ ຈັດໄປເລີຍເຈົ້າ. ເປັນຕາຄືຢູ່ບໍ່? ວ່າແຫຼະເນາະ. ກໍເຄີຍສ່ອນກິນຢູ່ຕິໜອງຊຸມນີ້? ເຄີຍ ກໍພໍໄດ້ກິນເນາະ. ໂອ້ຍ ຫຼັກໆນີ້ ເຈົ້ານີ້ບັກສ່ອນກັບພານຮຽງບາດດຽວ. ກຸ້ງບໍ່ໄດ້ອີ່ຫຍັງກວ່າໝູ່ ກຸ້ງຫຼາຍກວ່າປາເນາະ. ໂອ້ ທາງເຮັດກັບພານ. ເອົາໆ ຢາກຢູ່ໄດ້ກ້ອຍກຸ້ງແຊບໆຈັກບາດນີ້. ມາຕິແຫຼະ ໃຜລະຊິອາສາລົງນຳຂ້ອຍ. ບໍ່ມີໄດ໋ ພານໃຫຍ່ແມ່. ໂອ້ຍ ແມ່ນບໍ່ເຮີ້ຍ? ເປັນຈັ່ງໃດຄືຢູ່? ໂອ້ ຖືກຢູ່ເນາະ. ອໍ ໂທ້ ໂອ້ຍ ຫອຍກໍເອົາເດີ ຫອຍກໍເອົາເດີ. ປາໄດ໋ນີ້ ສ່ວນຫຼາຍນີ້ ກຸ້ງຕົວນີ້ ໂອ້ ມີແຕ່ກຸ້ງ ແມ່ໄຂ່ ຖືກຢູ່ເນາະ. ໂອ້ ມີທັງປາ ທັງກຸ້ງ ທັງຫອຍ ຫອຍກໍຖືກໄດ໋ນີ້. ໂອ້ ສະແດງວ່າໜອງໂຕນີ້ກໍອຸດົມສົມບູນເດ້ເນາະ. ແມ່ນ ໆ ຄົບຊຸດເດີນີ້ ຊຸດ ບໍ່ວ່າແຕ່ຊິໄດ້ກິນ. ສາເຫດທີ່ມັນຍັງນີ້ບໍ່ແມ່ທັບ ແນວໃດ? ມັນມີແມງແອວອ່ອນ ແລ້ວບໍ່ມີໃຜຫານລົງ. ໂອ້ ຖ້າວ່າບໍ່ມີໂຕນັ້ນ ຄົນຊິສອນປະຈຳນະ ກໍມັນຊິບໍ່ມີເນາະ ມັນກໍຊິເບິດວ່າຊັ້ນຊະ. ໂອ້ ປາອີຫຍັງລະນີ້? ຮະ? ແມ່ນບໍ່ ປາກັດນາຍພານ? ນີ້ແຫຼະປາກັດຂອງແທ້ນະ. ບໍ່ ເພາະວ່າສະໄໝຂ້ອຍຢູ່ກຸງເທບ ຂ້ອຍເຄີຍລ້ຽງເດ້ໝໍນີ້. ນີ້ໃດ? ແມ່ນ ຂ້ອຍເທິງລ້ຽງເທິງຊື້ ຂ້ອຍເອົາມາກັດກັນ ໄດ້ເລື່ອງ. ນີ້ເດ້ສະ ແມ່ນບໍ່ ເຂົາວ່າມັນຈ້ອງຕາກັນແລ້ວກໍອອກໄຂ່? ແມ່ນ ຊັ້ນຕິ. ເອີ ພວກນີ້ແນມຕາກັນກໍຮູ້ເລື່ອງເດ້ພວກນີ້. ໂອ້ ໂອ້ຍ ມຶງເດີ ຂ້ອຍຢາກເປັນຄືປາກັດນີ້ເດ້ ຊິຫາແນມອີງາມ ໆ ຄືຊິຄັກເນາະ. ມຶງໂລດແລ້ວບໍ່? ສອນບາດທຳອິດກໍຖືກຢູ່ທຸກຄົນ ແຕ່ກໍບໍ່ຫຼາຍປານໃດເນາະ ເພາະວ່າສອນແຖວພັງນະ. ແຕ່ວ່າທີມງານເຮົາຊິລົງເລິກບາດນີ້ ເພິ່ນວ່າອີກຸ້ງມັນຢູ່ເລິກນະ ກໍຊິລອງສອນເລິກເບິ່ງເນາະ ບາງເທື່ອມັນຖືກກວ່າເກົ່າ. ສອນບາດທີສອງກໍຄິດວ່າຊິຖືກກວ່າເກົ່າ ກໍບໍ່ໄດ້ຖືກຫຼາຍສ່ຳນະທຸກຄົນເນາະ ເພິ່ນວ່າລົງເລິກວ່າມັນຊິຖືກແທ້ໆ. ຊຸດກ່ອນຖືກກວ່າຊ້ຳ ຖືວ່າໄດ້ບໍ່ຫຼາຍບາດສອງ. ສ່ວນຫຼາຍກໍຊິມີແຕ່ປາຊິວນີ້ ນີ້ ປາຊິວນີ້ຫຼາຍຢູ່. ຮະ? ຫູຫຍັງນີ້ເຮີ້ຍ? ໂອ້ຍ ປີ້ງ ປີ້ງ ນີ້ວ່າທີ່ເຂົາເອີ້ນວ່າໄຂ່ປີ້ງຫະ. ອ້າໂທ້ ເປັນຕາຢ້ານເນາະ ໄຂ່ກຸ້ງ ໄຂ່ກຸ້ງ ເປັນໜຽວໆ ນຸ້ມໆ ເປັນດິນດຽນ. ຫອມເດ້. ຮະ? ຍຳເບິ່ງຫັ້ນ. ໂອ້ຍ ຈະໄດ້ພານໃຫຍ່ສອນ ຈະໄດ້ຈະມາຢືນຢູ່ໂຄກພີ້. ໂອ້ ຄືຊິຢ້ານຄັກເນາະເຈົ້າກັນເນາະ. ໂອ້ຍ ຢ້ານເລີຍ. ໂອ້ ຂ້ອຍລະຄິດວ່າມີແຕ່ຂ້ອຍຢ້ານຜູ້ດຽວ ເຈົ້າກໍຢ້ານຄືກັນເນາະ. ປານນັ້ນວິຊານາຍພານໝູ່ເຮົານີ້ ຜູ້ໃດກໍພໍໄດ້. ໂອ້ຍ ບໍ່ໄດ້ຮຽນລົງໂຄກ ໄດ້ຮຽນຢູ່ປ່າເດ້. ສັດນ້ອຍສັດໃຫຍ່ຢູ່ປ່າ ບໍ່ໄດ້ຢ້ານຈັກເທື່ອ ບັດມາຢ້ານບັກນ້ອຍໆນີ້ ບັກແອວອ່ອນນີ້ບໍ. ເອົາ ໂອ້ຍ ບາດສຸດທ້າຍແຮງບໍ່ຖືກບໍ່ຈັກນີ້. ຄືຢູ່ໄດ໋ລະ ແໜຫຼາຍດີ. ໂອ້ ຄືຊົງຊິຖືກຢູ່. ຫຼາຍບໍ່ປາໃຫຍ່? ຫຼາຍ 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 ແໜຫຼາຍ. ບໍ່ແມ່ນປາໄດ້ບໍ່? ແໜ. ໂອ້ຍ ເບິ່ງ ເປັນຈັ່ງໃດ ຖືກຢູ່ບໍ່ບາດສຸດທ້າຍນີ້? ໂອ້ ຖືກຢູ່ກໍບໍ່ຫຼາຍນະທຸກຄົນ ມີແຕ່ປາມັດເນາະ ຫຼາຍ ກັບປາຊິວນີ້ ທີ່ພາສາໄທເພິ່ນເອີ້ນປາກັດເດ້ທຸກຄົນ ຫຼາຍປານີ້. ອີກຸ້ງກໍຊິມີຢູ່ ກໍຊິບໍ່ຫຼາຍປານໃດ ສ່ວນຫຼາຍມັນເປັນກຸ້ງຝອຍເນາະ ກຸ້ງນ້ອຍນີ້ ນີ້ນ້ອຍໜຶ່ງນະນີ້ ນີ້. ເອົາ ຂຽວເກັບ ຂຽວເກັບ ທີມງານເຮົາຫິວເຂົ້າແລ້ວເດ້ນີ້. ໄປຫາ ຫຍັງລະແມ່ທັບກຸ້ງ? ໂອ້ ແມງແອວອ່ອນ. ນີ້ຫວາ? ຊ້ຳມາຈາກຄົນຢ້ານເທົ່າໃດແຮ່ງໄຕ່ມາໃສ່ ມັນພະໂລເຈົ້າໄດ້. ໂອ້ ໂພດເດືອນີ້ ຢາກຫຼາຍນຳແມງອັນນີ້. ແມ່ນແຫຼະ ຄົນເນື້ອຫອມເຂົາ ຜູ້ຢ້ານນະຢ້ານຢູ່ເຮີ້ຍ. ຄົນເນື້ອຫອມມັນກໍທຳມະດາແຫຼະ. ຄົນມີສະເໜ່ມັນກໍຈັບແຫຼະ ເນາະ. ນີ້ ກຸ້ງຊິວທີ່ພວກເຮົາສອນໄດ້ນີ້ກໍຖືວ່າຫຼາຍພໍສົມຄວນທຸກຄົນ ກໍພໍໄດ້ຢູ່ໄດ້ກິນເນາະ. ແຕ່ວ່າມັນກໍຊິມີຫຼາຍຢ່າງນະໃນນີ້ນີ້ ຊິມີທັງປາ ທັງກຸ້ງ ທັງຫອຍນີ້ ນີ້. ປີ້ງຫັ້ນບໍ່ມີເດ້ເວີຍ ບໍ່ໄຫວເດ້ ເອົາຕອນນັ້ນໄປ ເພາະວ່າພານໃຫຍ່ເພິ່ນມັກຂະໜາດນະຫອຍນີ້ ເພິ່ນເປັນຄົນມັກຈູບເນາະນີ້ ເພິ່ນວ່າເພິ່ນຢາກຈູບປາກຫອຍນີ້ແຫຼະ ເພິ່ນວ່າເພິ່ນຊິເອົາໄປອ່ອມນະ ເພາະວ່າເມຍເພິ່ນກໍມັກກິນ. ຈູບຮອດກົ້ນ. ຮະ ວ່າຈັ່ງໃດນະ? ຈູບຮອດກົ້ນ ວ່າເລື່ອງຫອຍ. ໂອ້ ກົ້ນມັນເຈົ້າກໍມັກເນາະ. ໂອ້ຍ ສຸດຍອດເລີຍ. ຄັນກົ້ນແນວອື່ນເດ້ມັກຢູ່ບໍ່? ວາຍ ໂອ້ ກົ້ນແນວອື່ນວາຍ ເວົ້າຈົນເພິ່ນຕື່ນນະ. ເອົາ ໄປ ບາດນີ້ ເມືອແຕ່ງຢູ່ທຸກຄົວກິນເຮົາທຸກຄົນ ຊ່ຳນີ້ກໍພໍໄດ້ຢູ່ໄດ້ກິນຢູ່ດອກ. ໄປ ຫິວເຂົ້າເດ້ນີ້ ມັນຊິບ່າຍໂມງແລ້ວນີ້. ຍ ຮອດທີ່ແລ້ວ. ໄປ ລົງ ລົງ ຜູ້ໂດຍສານລົງ ລົງ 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 ລົງ. ໄດ້ເວລາກິນເຂົ້າລະທຸກຄົນເອີຍ. ຄືເວົ້ານີ້ເນາະ ວ່າຊິກິນເຂົ້າທ່ຽງ ກໍຄືຊິບໍ່ແມ່ນເຂົ້າທ່ຽງແຫຼະ ເພາະວ່າຕອນນີ້ໃກ້ຊິບ່າຍ 2 ແລ້ວນະ ຄືບ່າຍໂມງກວ່າໆ ແລ້ວເນາະ. ໄປ ໄປເບິ່ງແນວຢູ່ແນວກິນເຮົາວ່າມີຫຍັງແດ່ບາດນີ້. ນີ້ແນວຢູ່ແນວກິນເຮົາກະແກງໄກ່ນະທຸກຄົນ ແກງໄກ່ໃສ່ໜໍ່ໄມ້ສົ້ມເນາະ. ໂອ້ ໜ້າກິນອັນນີ້ຄືຊິແຊບຄັກ. ແລ້ວກໍຊິມີຕຳກຸ້ງນີ້ແຫຼະ ທີ່ພວກເຮົາໄປສອນມາມື້ຫັ້ນນີ້ ກໍຫຼາຍເຕີບເນາະ ເພາະວ່າເຮົາກໍແບ່ງໄປໄວ້ຫຼາຍຖ້ວຍແຫຼະ. ໂອ້ ແນວຢູ່ແນວກິນກໍຊິປະມານນີ້ນະ ສຳລັບເຂົ້າທ່ຽງເຮົາ. ຍັງໄດ໋ ຍັງປະມານນີ້ແຫຼະ ອູປາບໍ່ທັນເບິດ. ໂອ້ ຍັງອູປາເນາະ. ເຈົ້າໄດ້ຫຼາຍຄຳນະບໍ່ເຈົ້າຫະ? ໂອ້ຍ ຢາກອີ່ມມາແລ້ວ ແນວນັ້ນເລີຍ. ເອົາໆ ກິນ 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 ເຫັນເຈົ້າອີ່ມຂ້ອຍກໍພໍໃຈແລ້ວແຫຼະ. ໂອ້ຍ ນີ້ ອູປາກໍມີນະທຸກຄົນ. ເຮີ້ຍ ຫາບ່ວງເດ້. ໂອ້ ນີ້ກະດັງໂປ່ງແລ້ວໃໝ່ໆ. ໂອ້ ຫຼາຍເຕີບເນາະ ຫຼາຍເຕີບ. ໂອ້ ຜູ້ ໃນຜູ້ເກືອບເຕັມຖ້ວຍນະ ໃນນີ້ກໍຍັງຢູ່ເນາະ ໃນໝໍ້. ແບ່ງໆ ເອົາໆ ຫຼາຍຢ່າງຢູ່ທຸກຄົນ ແນວກິນກໍດີ. ເຈີຕີນລະ ແກງໄກ່ນີ້ເປັນຕາຊົງແຊບມາດີ. ເບິ່ງ ເອົາກ່ອນຈັກຄຳ ເພິ່ນຫຼາຍເດີ ບໍ່ໃຫ້ກະເພາະຮ້ອງ. ສົດຮ້ອນໆ ກ່ອນບາດໜຶ່ງນີ້. ນີ້ ໂອ້ ເປັນຕາແຊບນະທຸກຄົນ. ນີ້ ສົດແກງໄກ່ກ່ອນ ຮ້ອນໆ ແຊບໆ ນະທຸກຄົນນີ້. ຄັກອັນນີ້ ມັນນົວນະ ເພາະວ່າເພິ່ນຜັດໃສ່ນ້ຳມັນແດ່ເນາະ ໜ້ອຍໜຶ່ງ. ແຕ່ມັນແຊບທຸກຄົນ. ເອົາ ກິນເຂົ້າກ່ອນບາດນີ້. ນັ່ງກິນກໍຄືຊິບໍ່ຖະໜັດເຮົາ ຢືນກິນໄປເດີ ຕົວມັນຄັກ. ນີ້ ເຫັນອັນນັ້ນ ຫຍັງ ປີ້ງປາຊິວອ່າວເນາະ. ຄັກແມ່ນບໍ່? ອໍ ໂຕ ກິນຢູ່ພູຄັກເດ້ ແຊບເນາະ. ແກງ ມາຊິຕົວປີ້ງໜັງໝູ. ເບິ່ງເຂົານີ້ ໝູຄືບໍ່ອັນນັ້ນເອົາວະ ເອົາໂລດໃດ. ອັນນັ້ນ ພໍອັນນີ້ດູ. ບໍ່ມີຮ້າຍ ຄັນລູກຄຸງເຂົາ ຊອຍພລິກດິບລົງໃສ່ຕຳປາລະຈົບ. ໂອ້ ແນວນັ້ນ. ໄປເຮັດຫຍັງກັບຄຸງ? ຮະ? ໄປເຂົ້າຈາກກັບປາພໍເນາະ. ໄປຈາກໄປເຮືອນ ໄປຫາເນາະ. ກິນມັນບໍ່ເທົ່າໃດດອກ ໄປຫາເງິນເນາະ. ຂອງມັນຜູ້ລະແຈ້ງໃຫ້ກັນຕົວໜຶ່ງອີກ ມາໜ້າດຽວກັນ. ຢູ່ຫັ້ນກໍມີ ມີໄດ້ບໍ່ຊຽງ ໄປຂຶ້ນແລ້ວ ຕ່າງກັນບໍ່ຄືກັນ ເຫັນບໍ່? ຍິງກັນຢູ່. ບໍ່ຄືກັນ ສະແດງວ່າບໍ່ແມ່ນ. ໄປຍັງຂະຍຸ. ເອົ້າ ຫີນມັນຕັ້ງ ຫີນນີ້ຄືກັນກັບກົ້ນອັນຕົວມັນຕັ້ງອັນກັນ ຄືດອກເຫັດຫັ້ນນະ ແນ່ນອນເນາະ. ດອກເຫັດ ນີ້ ຍັງຄືອີ່ມລະ ຄືຊິຢາກເຂົ້າແຮງ ກິນອອກກິນເອົາ. ບໍ່ກິນແລ້ວ. ກິນເຂົ້າກິນນ້ຳແລ້ວກະລຸຍຕໍ່ທຸກຄົນ ຄືໄປເຮັດຖຽງພັນຕອມເນາະ ເພາະວ່າເຮົາກະຍັງບໍ່ທັນຮອດໃສນະ ກຳລັງຢູ່ໃນຂັ້ນຕອນບາກເສົາທຸກຄົນ ເພາະວ່າເຮົາກະມາສວຍແດ່ເນາະ ກະເຮັດກະຍັງບໍ່ທັນໄດ້ຫຼວງໄດ້ຫຼາຍວ່າຊັ້ນຊະ ແຕ່ວ່າມື້ນີ້ກະຄືຊິບໍ່ແລ້ວດອກ ຄືເວົ້າແດ່ເນາະ. ອີກຢ່າງໜຶ່ງກະຄົນເຮົາກະບໍ່ຫຼາຍ ແບບວ່າມາເຮັດກະສ່ວນສອງສາມຄົນນະ ເພາະວ່າຄືເພິ່ນເວົ້າວ່າເຮັດໄດ້ສ່ຳໃດກະເອົາເນາະ ກະບໍ່ກະວ່າໃຫ້ມັນແລ້ວບາດດຽວນະ. ໄປ ໄປລຸຍກັນຕໍ່ທຸກຄົນບາດນີ້. ຝົນຟ້າບາກເສົາກ່ອນທຸກຄົນ ເພາະວ່າຂວານເຮົາມີອັນດຽວເນາະ ຄືມັນບາກບໍ່ທັນດອກ ເພາະວ່າເສົາມັນກໍຫຼາຍຕົ້ນ ຕ້ອງໃຊ້ຕົວຊ່ວຍ ຄືເອົາພ້ານີ້ແຫຼະບາກເອົາບາດນີ້. ເອົາຄັກໆ ໄດ້ທັບໂປຣຕີນໄດ້. ຕີຂະໝັບທັບເຫຼັກມັນຈັ່ງເບິ່ງ. ໜັກເວີຍ. ເຮັດໄດ້ກໍໄມ້ຈິກ ຕົ້ມໃສ່ຈິກເຂົາ. ເອົາແຫຼະ ມາເດີ ມາເດີ. ເສົາເຮົາກະບາກກະຍັງບໍ່ທັນແລ້ວທຸກຄົນ ກະຍັງຢູ່ສ່ວນໜ້ອຍເນາະ ແຕ່ວ່າມັນກະເລີ່ມຄ່ຳແລ້ວນະ ມີແຕ່ເຮົາຊິຍໍຂຶ້ນໄປນຳ ຊິຍໍນີ້ຍໍເທື່ອລະສອງຕົ້ນເພິ່ນວ່າ ເພາະວ່າຄົນເຮົາກະບໍ່ຫຼາຍ ມີກັນສີ່ຫ້າຄົນນີ້ແຫຼະ ກະຄືຊິຍໍໄດ້ຢູ່ດອກ ເພາະວ່າເສົາມັນກະບໍ່ໃຫຍ່ປານໃດນະ. ນີ້ ຈະໄດ້ຄິດວ່າຊິເອົາສອງຕົ້ນນີ້ຊິໄຫວຢູ່ບໍ່ລະ? ໂອ້ຍ ຄົນເຮົາມີໜ້ອຍ ເອົາເທື່ອລະຕົ້ນນີ້ແຫຼະ. ເອົາເທື່ອລະຕົ້ນດີກວ່າເນາະ. ໂອ້ ສອງນີ້ຄືຊິບໍ່ໄຫວ. ມັນສ່ຽງ ມັນສ່ຽງ. ແມ່ນໆໆ ນີ້ ເສົາມັນກໍໜາໃຫຍ່ນະທຸກຄົນ. ທີແລກໝູ່ເຮົາວ່າຊິເອົາຂຶ້ນບາດດຽວສອງຕົ້ນເນາະ ແຕ່ວ່າທີມງານເຮົາກໍມີກັນຫ້າຄົນໜຶ່ງນະ ກໍອາດຊິບໍ່ໄຫວ ກໍເລີຍປ່ຽນແຜນນະ ວ່າຊິເອົາຂຶ້ນເທື່ອລະຕົ້ນດີກວ່າ ມັນຈັ່ງຊິງ່າຍກວ່າເນາະ. ແມ່ນໆໆ ເພາະວ່າເສົາມັນໜັກນະນີ້. ເອົາຄ່ອຍແປງເອົາ. ຕອມເບິ່ງ ຕອມເບິ່ງໄປເດີ. ອໍ ປາມັນເຮັດເນາະ. ເຂົ້າໜ້າເດີ. ເຂົ້າໄປເລີຍໆ ເຂົ້າມາເລື້ອຍ ໆ. ນີ້ ສົງຈະຢຽບມັນລົງ. ມັນຢູ່ອີ່ຫຍັງ? ດຽວ ຄົນດຽວເດີ. ບໍ່ ຢາກເອົາຂຶ້ນເທື່ອລະສອງ ເຮົາໂລດ. ເອົາໄມ້ມາຕີໃສ່ຫັ້ນ ມັນຕັດ ຕີກໍໄດ້ ປິ່ນກ່ອນ. ປິ່ນ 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 ປິ່ນອອກມາ. ໝູນ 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 ໝູນໄປອອກບໍ່? ນີ້ ບໍ່ ບາດນີ້ຄືກັນເນາະ. ນີ້ ເອົາສັບຕອກໄດ້ ເວັງມາ. ໂຢ ເອົາໄວ້. ຊິຖອຍໄປ ໄປແລ້ວ ຄັບ ມັນ ກໍເລີຍຕ້ອງໄປຖອຍດອກ. ພໍແລ້ວ ມັນຊິຫຼຸດ. ຮຶບ ເອົາ ກ່ອນ ເອົາ ເອົາ ແລ່ນເຂົ້າ ຍ່າງເຂົ້າເລື້ອຍໆ. ເອົາ ເອົາອອກມາ ເອົາໄປແມ່ທັບ ເອົາໄປເລີຍ. ເອົາ ໂຕດຽວເດີ ໂຕແຕກ ໂຕແຕກ. ງ່າຍໆເດ້ເວີຍ ມີໄມ້ ຈ່າຍ ຈ່າຍ ຈ່າຍມາ. ໂອ້ຍ ໂຕນີ້ແຫຼະຕ່ຳ ໝໍນັ້ນສູງກວ່າໝູ່ ເບິ່ງຄັກແລ້ວ. ແມ່ນບໍ່? ຢ່າ ມັນບໍ່ໄດ້ເອົາຂຶ້ນດອກ ມັນເອົາໃສ່ຄານໃສ່ຫຍັງ ມັນເອົາຂຶ້ນ ແລ້ວ ລື່ນກໍຫຼາຍອີ່ຫຼີເດ້ ລື່ນໄປຕາມມັນ. ເຮົາປຸກແລ້ວເຮົາບໍ່ໄດ້ເຖິງ ແຕກໄດ້ແຫຼະ ຕໍ່ໂລດ ມາຈໍຂີ້ບາດກໍບໍ່ແຮງ ໃສ່ມັນກໍບໍ່ຈໍ ຈໍຂີ້ບາດ ຊິພໍດີຫະ ເບິ່ງເນາະ. ເດ້ ເຫຼັກຕະປູເຮົາໄປໃສ່ເບິດລະ. ພໍດີບໍ່? ໂອ້ ພໍດີກຶບເລີຍ. ເສົາພວກເຮົາກໍເອົາຂຶ້ນສາມຕົ້ນນະທຸກຄົນ ນີ້ ຄືໄດ້ແຖວໜຶ່ງເນາະ ແຕ່ຄົງແຖວລະສາມຕົ້ນ ເອົາຂຶ້ນໄດ້ແຖວໜຶ່ງ ນີ້ ກະຊິໄປເອົາຂຶ້ນອີກແຖວໜຶ່ງນະ ຄິດວ່າກະຊິບໍ່ແລ້ວດອກມື້ນີ້ ໄດ້ສ່ຳໃດກໍເອົາ ຄືເວົ້າແຫຼະເນາະ. ຕອນນີ້ມັນກໍຄ່ຳແລ້ວນະ ໃກ້ຊິ 6 ໂມງແລ້ວກໍວ່າແມ່ນ. ໂອ້ ຕາເວັນເລີ່ມຄ່ຳຄ້ອຍລະ. ໂອ້ຍ ເປັນຕາແລ້ວຢູ່ບໍ່ພານໃຫຍ່ນີ້? ໂອ້ ບໍ່ຊົງແລ້ວ ຄ່ຳແລ້ວບາດນີ້. ໂອ້ ຟ້າກໍຮ້ອງບໍ່ຟ້າເນາະ. ທັນບໍ່ທັນ. ໂອ້ ມື້ອື່ນນີ້ໄປປ່າບໍ່ໝູ່ເຮົານີ້? ບໍ່ ແມ່ນບໍ່? ເດີນບໍ່ມື້ອື່ນນີ້? ເດີນແລ້ວ. ໂອ້ ໃຜບໍ່ໄປກໍແມ່ນໄປນຳໝູ່ເຮົາເນາະ. ບໍ່ໄດ້ເດ້ ລົງມາຫຼາຍຄືນນະເນາະ. ປ່ຽນ ປ່ຽນ ໝູນເລີຍ ໝູນບໍ່? ໂຕນີ້ເບົາເຮີ້ຍ ໂຕນີ້. ຮຶບ ປິ່ນທຳລົງໃນພໍ່ໃຫຍ່ສົມ ງຶ້ງໄມ້ຂຶ້ນ. ເອີຍ ເອົາ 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 ເອົາດີໆ ຫຼາຍຄົນມັນຍ່ຽງ. ໂອ້ຍ ພໍດີງາມ ພໍດີງາມ ຄັກ ຄັກເນາະ ແຈ່ມ. ພໍ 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 ນີ້ ນີ້ ບັກນີ້ ຄັກນີ້ ນີ້. ເສົາທີ່ເຫຼືອກໍເອົາຂຶ້ນແລ້ວເບິດນະທຸກຄົນ ຄືວ່າເຮົາຊິເອົາຂຶ້ນອີກສາມຕົ້ນນີ້ ຄືເອົາຂຶ້ນເບິດແລ້ວເນາະ. ນີ້ ພໍດີໄດ້ລຽນທີສອງນະ ສາມຕົ້ນພໍດີ ຍັງແຕ່ຊິຕອກໄມ້ຂໍ້ສອງໃສ່ນີ້. ຕອກໃສ່ຕາມຮອຍບາກນັ້ນ ນີ້ ຕອກໃສ່ພໍດີແຖວໜຶ່ງເລີຍທຸກຄົນ ນີ້ ຄືຮອຍບາກຂໍ້ສອງເນາະ ຕອກເຊັ່ນນີ້. ເອົາຍົກ ໝໍ້ນີ້ກໍຊິລົ້ມເລີຍ. ໂອ້ຍ ຢາກຕົ້ນກາງນີ້ເດ້. ແລ້ວລະບໍ່ ຕ້ຳ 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 ຕ້ຳ. ເອົາ ຄືໃຫ້ ເອົາ ກຽງ ກຽງ ມາຄືມັນຊິຕອກເຫຼັກຕະປູ ກຽງ ຄືນີ້ ຕ້ຳຈະໄດ້ແລ່ນເຂົ້າປາກ. ສອງ ສາມ ອີກ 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 ໄດ້ແລ້ວບໍ່? ອີກ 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 ຕ້ຳ. ເບິ່ງ ໄດ້ບໍ່ບັດນີ້? ເອີ ມັນຊິລົງໄປ ປາກກໍບໍ່ຂັງ. ກຽງຂ້ອຍມີແຕ່ 2 ແມັດ ຕົວນີ້. ເອົາຍົກຂຶ້ນເບິ່ງທາງນີ້ ບໍ່ພາເອົາເຂົ້າ ມັນບໍ່ທັນໄດ້ນັ້ນ. ຍັງ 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 ໂອ້ຍ ວ່າບາກ ໂອ້ ໂອ້ຍ ຢ່າຫັນໃຈຕິ ຕອກເຫຼັກຕະປູ. ເຍີ ນ້ຳເຂົ້າຄືຍັງແຫ້ງນີ້ ນີ້ ບໍ່ແຈກປັນ ມາ ເຮັດ ເຮັດ ໂອ້ ໂອ້ ແທ້ເອົາຄຸບກໍ 3 ເມັດປາຍ ນີ້ໃຄຢູ່ ນີ້ຈັ່ງວ່າຂອງແທ້ ຈັ່ງວ່າ ຈັ່ງວ່າສ້າງເນາະ. ຈະຕີນເຂົ້າບໍ່? ອ້າວ ໂອ້ ຄິດວ່າເອົາຕົວນີ້. ສຳລັບໄມ້ຂໍ້ສອງເຮົາກໍໃສ່ແລ້ວນະທຸກຄົນ ນີ້ ຄືເສັ້ນທີສອງເນາະ ເພາະວ່າເສັ້ນທຳອິດກໍຄືແຖວແລກແລ້ວເບິດລະ ນີ້ເປັນແຖວທີສອງນະ ຄືວ່າໃສ່ສຳເລັດລະ ສອງເນາະ ກໍຊິປະມານນີ້ນະ ຄືວ່າເລື່ອງການຍໍນີ້ໃກ້ຊິແລ້ວລະ ຍັງໜ້ອຍດຽວ ແຕ່ວ່າມື້ນີ້ນີ້ຄືເວົ້າແຫຼະ ເອົາຊ່ຳນີ້ໄປກ່ອນ ຊິໄດ້ເອົາຊ່ຳນີ້ໄປກ່ອນ ແມ່ນເນາະ ພານໃຫຍ່ເນາະ. ມັນຄ່ຳແລ້ວ ມັນຄ່ຳແລ້ວເດ້ ຄືຊິຮອດແຕ່ຂັ້ນຕອນນີ້ແຫຼະ. ແມ່ນ ເພາະວ່າໃສ່ຂາວໃສ່ຊິຍົວນີ້ຄືຊິບໍ່ໄດ້ໃສ່ ເອົາເປັນມື້ໃໝ່. ມຸງກໍຄືຊິບໍ່ໄດ້ມຸງເນາະ. ເອົາ ຄ່ຳນະທຸກຄົນນີ້ 6 ໂມງແລ້ວເນາະ ຜູ້ ຕາເວັນກໍເລີ່ມລັບຂອບຟ້າແລ້ວນະນີ້ ໃກ້ຊິບໍ່ເຫັນຮຸ່ງກໍບໍ່ແມ່ນເນາະ. ເອົາໃກ້ໆຖຽງ ແຕ່ວ່າມັນຈັ່ງໄດ້ມຸມເນາະ. ສຳລັບການເຮັດຖຽງພານຕ້ອມກໍຊິປະມານນີ້ທຸກຄົນ ກໍຄືມັນຍັງບໍ່ທັນແລ້ວເນາະ ກໍເຮົາໄດ້ຍໍໄປເສົາຫົກຕົ້ນຄືເຫັນນີ້ແຫຼະ ກໍບໍ່ທັນໄດ້ມຸງ ຂາວກັບຊິຍົວກໍບໍ່ທັນໄດ້ໃສ່ທຸກຄົນເອີຍ. ກໍເພາະວ່າອີກຢ່າງໜຶ່ງກໍຄົນເຮົາກໍບໍ່ຫຼາຍເນາະ ຄືເວົ້າແຫຼະ ໄດ້ຊ່ຳໃດກໍເອົາຊ່ຳນັ້ນເພິ່ນວ່າ. ແຕ່ວ່າຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ທຸກຄົນເອີຍ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າບາງເທື່ອມື້ອື່ນເຮົາວ່າຊິເດີນປ່ານະ ຄືຊິຂຶ້ນພູເນາະກັບພານໃຫຍ່ ແຕ່ວ່າທີມງານເຮົາກະບາງເທື່ອກະບໍ່ໄດ້ໄປເບິດທຸກຄົນດອກ ເພາະວ່າວຽກກະຫຼາຍ ບາງຄົນກະເວລາບໍ່ຕົງກັນຄືເຫັນແຫຼະທຸກຄົນ. ສຳລັບຄລິບນີ້ປິດໄວ້ພຽງເທົ່ານີ້ທຸກຄົນເອີຍ ພໍ້ກັນໃໝ່ຄລິບໜ້າເນາະ.